ຕອນນີ້ລົງລຸ່ມແລ້ວ ບ່ອນທີ່ເຮົາຖາງໄຮ່ນີ້. ຕົ້ນຕາດຄົມໆ ໄຂ່ ຊີ້ນແຫ້ງ ຊອຍເລີຍ. ເທລົງເລີຍ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລະກະສຳລັບມື້ນີ້ແມ່ນຂ້ອຍພາເມຍເຮົາໄປເບິ່ງ ຫຼືວ່າໄປສຳຫຼວດພື້ນທີ່ທີ່ເຮົາຈະເຮັດໄຮ່ເນາະ ຫຼືວ່າຖາງປ່າເຮັດໄຮ່ເນາະ. ເຮົາຊິໄປສຳຫຼວດເບິ່ງເນາະ ເພາະວ່າບ່ອນທີ່ເຮົາຈະຖາງນີ້ຈະມີສອງບ່ອນເນາະ. ບ່ອນໜຶ່ງແມ່ນຢູ່ພຸ້ນເນາະ ໃກ້ໆບ້ານ ແລ້ວກະບ່ອນທີ່ເຮົາໄປເບິ່ງກ່ອນນີ້ແມ່ນບ່ອນທີ່ໄກບ້ານ. ເຮົາຊິຍ່າງໄປພຸ້ນເນາະ ທາງນີ້ແຫຼະ. ໂຕນີ້ນີ້ໄກຈາກບ້ານ ແຕ່ວ່າມີບ່ອນໜຶ່ງອີກຢູ່ລຸ່ມຫັ້ນ ບ່ອນໃກ້ບ້ານ ແຕ່ວ່າບ່ອນທີ່ເຮົາວ່າຊິຖາງໃກ້ບ້ານຫັ້ນ ມັນມີຫຍ້າຄາຫຼາຍເນາະ. ເຮົາກະເບິ່ງແບບເຮັດບໍ່ຢາກໄດ້ເນາະ ຖ້າວ່າຫຍ້າຄາຫຼາຍນີ້ ເຮົາຖາງປ່າເຮັດໄຮ່ກະເສຍຫຍ້າ ຫຍ້າຄານີ້ບໍ່ໄດ້ເນາະ ບໍ່ໄຫວ. ກໍເລີຍໄປສຳຫຼວດເບິ່ງຢູ່ບ່ອນໃກ້ບ້ານອີກເນາະ ຢູ່ພຸ້ນອີກ. ຈັກໜ້ອຍເຮົາໄປເບິ່ງ ບໍ່ຮູ້ວ່າຊິເຮັດໄຮ່ບ່ອນຫັ້ນ ຫຼືບໍ່ເຮັດກໍຍັງບໍ່ທັນຮູ້. ເຮົາໄປສຳຫຼວດເບິ່ງກ່ອນເນາະ ວ່າສະຖານທີ່ທີ່ເຮົາຈະເຮັດບ່ອນໃດສະດວກ ຫຼືວ່າແບບເໝາະສົມ ເຮົາກໍຊິໄປເຮັດບ່ອນນັ້ນເນາະ. ເຮົາໄປສຳຫຼວດກ່ອນມື້ນີ້ເນາະ ເຮົາຍັງບໍ່ທັນຮູ້ວ່າຊິຕັດສິນໃຈຊິຖາງຢູ່ໃສແທ້ເນາະ. ເອົ້າ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມເນາະ ບັນຍາກາດມື້ນີ້ເນາະ ເຮົາຊິໄປສຳຫຼວດເບິ່ງເນາະ. ແຕ່ມື້ນີ້ເຮົາກະບໍ່ໄດ້ຖືເຂົ້ານ້ຳມາ ແຕ່ເຮົາໄປສຳຫຼວດເບິ່ງ ກະກັບບ້ານ ເຮັດກິນເຮັດຢາກຢູ່ບ້ານເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ໝູ່ບ້ານຂອງເຮົາແມ່ນຢູ່ພຸ້ນນະພີ່ນ້ອງ ໃກ້ເລີຍ ເຮົາຍ່າງມາເມື່ອກີ້ນີ້. ຮອດຈຸດອັນນີ້ແມ່ນຈຸດທີ່ເຂົາເຈົ້ານີ້ມັກພັກຜ່ອນ ຫຼືວ່າພັກມາເຊົາຢູ່ນີ້ແຫຼະ ເວລາເຂົາມາແຕ່ຖາງປ່າເຮັດໄຮ່ທາງນັ້ນເນາະ. ກໍມີຫຼາຍຄອບຄົວເນາະ ຟາກເບື້ອງນັ້ນ ເຂົາເຈົ້າເຂົ້າມາຖາງປ່າເຮັດໄຮ່ ແລ້ວກໍມາພັກຢູ່ບ່ອນນີ້ແຫຼະ ບ່ອນດຽວນີ້. ບັດນີ້ເຮົາກັບເມຍກໍຊິເລີ່ມອອກເລີຍເນາະ ອອກໄປສຳຫຼວດພື້ນທີ່ຫັ້ນ ເຮົາໄປເບິ່ງວ່າມັນເໝາະສົມຫຼືບໍ່ເນາະ ຊິຖາງປ່າເຮັດໄຮ່ສຳລັບປີນີ້ເນາະ. ຕອນນີ້ເຮົາກະມາຮອດພື້ນທີ່ແລ້ວພີ່ນ້ອງເນາະ. ນີ້ແຫຼະ ປ່າແບບນີ້ແຫຼະ ນີ້ ກໍຄືແຕ່ນີ້ລົງລຸ່ມ ແຕ່ວ່າເຮົາບໍ່ໄດ້ເຫັນນີ້ ຖ່າຍນີ້ ແຕ່ນີ້ລົງລຸ່ມໄປພຸ້ນເນາະ. ແຕ່ວ່າລັກສະນະປ່າກໍເປັນແບບນີ້ແຫຼະ ນີ້ ປ່າແຄມນີ້ ນີ້. ອັນນີ້ເຮົາຂຶ້ນມຸມແຕ່ເທິງແລ້ວພີ່ນ້ອງເນາະ. ພຸ້ນຢູ່ລຸ່ມຫັ້ນແຫຼະ ເຮົາຊິຖາງບ່ອນລຸ່ມຫັ້ນນະ ບ່ອນທີ່ເຮົາຖາງໄຮ່ນະ ພຸ້ນຢູ່ລຸ່ມ. ອັນນີ້ເຮົາຂຶ້ນຈາກເທິງແລ້ວນີ້. ຢູ່ນີ້ມີທາງນີ້ ທາງທີ່ເຂົາເຈົ້າໄປຖາງໄຮ່ຄືກັນແຫຼະ. ຕອນນີ້ເຮົາກະກັບ ເຮົາໄປສຳຫຼວດເບິ່ງແລ້ວເມື່ອກີ້ເນາະ. ແຕ່ວ່າຍັງເຮົາຊິໄປສຳຫຼວດອີກຢູ່ລຸ່ມຫັ້ນເນາະ. ເຮົາຍ່າງແຕ່ນີ້ນີ້ໄປສຳຫຼວດຢູ່ບ່ອນໃກ້ໆບ້ານ ແຕ່ວ່າໄປສຳຫຼວດເມື່ອກີ້ແມ່ນຢູ່ພຸ້ນແຫຼະພີ່ນ້ອງ. ນີ້ທາງໄປຢູ່ພຸ້ນ. ເຮົາກະກັບແລ້ວຕອນນີ້ນະ. ແຕ່ວ່າຢູ່ຫັ້ນນີ້ບໍ່ມີອີກຫຍ້າຄາ ມີແຕ່ມີບໍ່ຫຼາຍ ໜ້າຈະພໍຖາງໄດ້ນະ. ແຕ່ວ່າເຮົາຍັງໄປສຳຫຼວດເບິ່ງບ່ອນໂຕໃກ້ບ້ານຫັ້ນ ພຸ້ນນີ້ ເຮົາຍ່າງເມືອນີ້. ຕອນນີ້ເຮົາກະມາຮອດບ່ອນເຮົາພັກເມື່ອກີ້ແລ້ວນີ້. ບັດນີ້ເຮົາຊິຍ່າງລົງ ຍ່າງເມືອເລີຍນີ້ ທາງນີ້ແຫຼະ. ມາເບິ່ງບ່ອນທີ່ເຮົາຊິຖາງວ່າຢູ່ໃກ້ບ້ານຢູ່ລຸ່ມຫັ້ນ ແຕ່ວ່າບໍ່ໄດ້ຖາງນະ. ເບິ່ງສະພາບນີ້ ເຮົາໄປສຳຫຼວດເບິ່ງອີກເນາະ. ບ້ານເຮົາແນ່ແມ່ນພຸ້ນທາງນັ້ນ ຟາກເບິ່ງຫັ້ນເນາະ. ນີ້ແຫຼະພີ່ນ້ອງເນາະ ມາຮອດບ່ອນທີ່ອັນນີ້ນີ້ຄ່ອນຂ້າງຈະໃກ້ບ້ານເນາະ ນີ້ປ່າ ແຕ່ວ່ານີ້ພີ່ນ້ອງເບິ່ງທາງນີ້ນີ້ ຫຍ້າຄາເຕັມທາງນີ້ນີ້. ຖ້າວ່າຊິເຮັດໄຮ່ເຮັດສວນນີ້ ຖ້າວ່າແບບນີ້ ຫຍ້າຄາໃນນີ້ນີ້ເຮັດບໍ່ໄດ້. ຫຍ້າຄານີ້ ຖ້າວ່າເຮົາຖາງແລ້ວຈູດນີ້ 2-3 ມື້ ເຈົ້າປະນີ້ ຫຍ້າມັນຈະຂຶ້ນສູງສ່ຳນີ້ແຫຼະ ຫຍ້າ ບໍ່ແມ່ນເວົ້າຕົວະເດ້ ຫຍ້າຄານີ້. ອັນນີ້ເຮົາຊິເຂົ້າໄປສຳຫຼວດທາງຫັ້ນກ່ອນເນາະ ເຂົ້າທາງນີ້. ນີ້ພີ່ນ້ອງ ເຕັມແຕ່ຫຍ້າຄາ ແຕ່ວ່າຢູ່ນີ້ແຄ່ແນ່ ດິນມັນພຽງເນາະ. ນີ້ ເສຍດາຍດິນມັນພຽງ ແຕ່ວ່າຫຍ້າຄາປົງນີ້ ພີ່ນ້ອງເບິ່ງ ເມຍບຸກ່ອນນີ້. ຖ້າວ່າຫຍ້າຄາບໍ່ອອກບໍ່ປົງນີ້ ມັນມີຄົນຖາງແຕ່ດົນແລ້ວນະ. ນີ້ ພີ່ນ້ອງເບິ່ງເຕັມ. ແຕ່ວ່າຢູ່ນີ້ນີ້ມັນພຽງດີ ບ່ອນນີ້ ບ່ອນເຮັດໄຮ່ ແຕ່ວ່ານີ້ແຫຼະ ຫຍ້າຄານີ້ແຫຼະ ຜູ້ໃດໆກະບໍ່ເຮັດ ຫຍ້າຄາປົງແບບນີ້ ເຮັດບໍ່ໄຫວ ບໍ່ແມ່ນແນວອື່ນ. ໜຶ່ງມາເຂົ້າກະບໍ່ງາມ ຖ້າວ່າຫຍ້າຄາແບບນີ້. ໄປເລີຍ ໄປທາງນັ້ນແຫຼະບຸ. ນີ້ ເຮົາໄປສຳຫຼວດຊື່ໆ ເຮົາບໍ່ໄດ້ຖາງແຫຼະບ່ອນນີ້ ຖາງບ່ອນເຮົາໄປສຳຫຼວດທຳອິດເມື່ອກີ້ນີ້ແຫຼະ. ບ່ອນຫັ້ນກະຮົກຄືກັນ ແຕ່ວ່າບໍ່ຄ່ອຍຫຼາຍ ຫຍ້າຄານີ້ບໍ່ຫຼາຍປານນີ້. ນີ້ ອັນນີ້ກະຢາກເຕັມທົ່ງນີ້ ບ່ອນໂຕມັນພຽງມັນງາມນີ້ກະເຕັມແຕ່ຫຍ້າຄານີ້. ເຮັດໄຮ່ກະບໍ່ເປັນດອກພີ່ນ້ອງ. ຕອນນີ້ເຮົາກະສຳຫຼວດໄຮ່ຂອງເຮົາກະລຽບຮ້ອຍເນາະ. ຕອນນີ້ເຮົາກະມາຮອດຫ້ວຍ ເຮົາຊິພາເມຍໄປແປງໄດຂອງເຮົາ ເພາະວ່າມື້ຄືນນີ້ເຫັນໄດຂອງເຮົາມັນພຸ່ງບໍ່ສະໝ່ຳສະເໝີ ມັນກະພິບເນາະ. ສົງໄສນ້ຳມັນຈະຕັນໃນທໍ່ຫັ້ນ ໄດທີ່ເຮົາຈະໃຊ້ທຸກມື້ ສາກໂທລະສັບທຸກມື້ນີ້ແຫຼະ ກະຊິເຂົ້າຕາມຫ້ວຍ ແລ້ວກະມາແປງເລີຍເນາະ ໄດຂອງເຮົາເນາະ. ນີ້ແຫຼະ ຊິຍ່າງໄປເລີຍເນາະ. ພຸ້ນ ໄດຂອງເຮົາພີ່ນ້ອງເນາະ. ໄດອັນນີ້ແຫຼະ ເຮົາຈະໄຕ້ໄຟກາງຄືນເນາະ ຫຼືວ່າສາກໂທລະສັບເປັນຫຍັງຕ່າງໆເນາະ. ເພາະວ່າຢູ່ບ້ານເຮົານີ້ບໍ່ມີໄຟຟ້າ ອັນນີ້ແຫຼະໄຟຟ້າປະຈຳບ້ານປະຈຳເຮືອນເຮົາ. ນີ້ ນ້ຳມັນຈະອອກແປັດໆໆ ສຽງດັງ ມັນນ້ຳບໍ່ພໍສົງໄສນີ້. ນ້ຳມັນບໍ່ພໍເນາະ ຕ້ອງໄດ້ໄປແປງໃໝ່ຢູ່ເທິງ ມັນມີແນວຕັນເນາະ. ນີ້ ນ້ຳແຕ່ເທິງພຸ້ນແຫຼະ ເຮົາໄປແປງ. ນີ້ແຫຼະເຂື່ອນບ່ອນທີ່ເຮົາຕັນເກັບນ້ຳ ນີ້ແຕ່ເທິງ. ສົງໄສມັນມີແນວຕັນຢູ່ຫັ້ນເນາະ ກະເລີຍນ້ຳມັນເຂົ້າບໍ່ເຕັມ. ນີ້ແຫຼະ ມັນຈະຕັນ ຂຶ້ນມາມັນຈະຕັນ ເປີດອອກເລີຍ. ທໍ່ນີ້ແຫຼະ ຂີ້ເຫຍື້ອມັນຈະເຂົ້າທາງນີ້ ມັນຕັນເລີຍ ຕ້ອງໄດ້ແປງຢູ່ນີ້ແຫຼະ. ເຮົາຈະຕັນນ້ຳເພື່ອໃຫ້ມັນໄຫຼຢູ່ຫັ້ນ ນ້ຳໄດ້ເຂົ້າຫຼາຍ. ອັນນີ້ເຮົາແປງລຽບຮ້ອຍແຕ່ເທິງເນາະ ເຮົາຊິຊຸບເລີຍໃສ່ທໍ່ຢາງນີ້ແຫຼະ. ເຮົາຊຸບທໍ່ແລ້ວ ເຮົາກະມາມັດໄວ້ກັບສາຍຢາງລົດ. ນີ້ ລຽບຮ້ອຍ. ອັນນີ້ເຮົາຈະໃສ່ຄືນໂຕນີ້ເນາະ ກັ້ນບໍ່ໃຫ້ຂີ້ເຫຍື້ອຂີ້ຝຸ່ນມັນເຂົ້າ. ເຕັ້ງຫີນໄວ້ພີ່ນ້ອງ ບໍ່ໃຫ້ຂີ້ຝຸ່ນຂີ້ເຫຍື້ອມັນຈະເຂົ້າ. ຕອນນີ້ກະລຽບຮ້ອຍເນາະ ນີ້ ເຮົາແປງ ນ້ຳມັນຈະດັນແຮງແລ້ວພີ່ນ້ອງເນາະ ນີ້ ນ້ຳຈະເຕັມ ມັນຈະດັນແຮງ. ບາດນີ້ເຮົາຈະປ່ອຍໃສ່ເລີຍເນາະ ປ່ອຍໃສ່ໃບພັດໄດຂອງເຮົາເນາະພີ່ນ້ອງເນາະ. ນີ້ ຄວາມແຮງມັນຈະສັ່ນເນາະ ແຮງນ້ຳ. ລຽບຮ້ອຍເນາະ. ນີ້ແຫຼະ ໄດຂອງເຮົາສຳເລັດ ເຮົາແປງ. ເມຍເກັບໝາກເດື່ອນີ້ ເກັບໝາກເດື່ອນ້ອຍໆ ເອົາໄປກິນສົ້ມ. ນີ້ເຮົາຊິເອົາຍອດຫວາຍ ຕົ້ນຫວາຍນີ້ມັນບໍ່ສູງເນາະ ເຮົາກໍຕ້ອງໄດ້ຕັດເອົາແຕ່ໃກ້ໆດິນເນາະ. ຖ້າວ່າມັນສູງນີ້ ເຮົາຈະເອົາແຕ່ຢູ່ເທິງຫັ້ນ. ນີ້ ເຮົາຖາກນ້ຳມັນອອກ. ນີ້ພີ່ນ້ອງ ເຮົາເກັບໝາກອັນນີ້ແຫຼະ ໝາກອັນນີ້ນີ້ ມັນອອກລົດຊາດຂົມໆ ຄ້າຍໆ ລິ້ນຟ້າເນາະ ຂົມມັນເໝືອນກັນເລີຍເນາະ ແຕ່ວ່າຕົ້ນກະຄ້າຍໆເນາະ ຄ້າຍໆຕົ້ນລິ້ນຟ້າ ເອົາມາຕຳມາປົ່ນ. ຊິຕັດເອົາປີກກ້ວຍປ່າ. ນີ້ ກ້ວຍປ່າ. ນີ້ເຮົາຈະຍັດເລີຍ ຍອດຫວາຍນີ້ໄດ້ສາມຍອດ ປີກກ້ວຍ ປີກກ້ວຍປ່າ. ອັນນີ້ເຮົາກະຊິກຽມກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານເນາະ ຕອນນີ້ເຮົາຊິມາເຮັດອາຫານທ່ຽງກິນພີ່ນ້ອງເນາະ. ຊິເອົາອັນນີ້ແຫຼະມາເຮັດກິນ ຍອດຫວາຍສາມໜໍ່. ເອົາຍອດນີ້ແຫຼະມາເຮັດອາຫານທ່ຽງມື້ນີ້ ຄືເຮົາຊິປອກເລີຍເນາະ ຊິມາແກງ ແກງຍອດຫວາຍ. ຈະເອົາແຕ່ສ່ວນອ່ອນໆນີ້ ນີ້ ຕົວນີ້ແຫຼະ. ຫຼັງຈາກເຮົາປອກແລ້ວ ເຮົາກະມາຊອຍແບບນີ້ແຫຼະ. ນີ້ເຮົາຊິໃສ່ນ້ຳເນາະ. ໂອ້ ຢ່າສອ ອາດ ຢ່າງອາດອັນເດີ ອາດກົດຕັບ ອາດມາໃກ້ໄຕ ຊອຍປີກກ້ວຍ ປີກກ້ວຍປ່າ. ໃສ່ນ້ຳເລີຍພີ່ນ້ອງ. ໃສ່ນ້ຳພີ່ນ້ອງ. ນີ້ແຫຼະ ເຮົາຊິເອົາຊີ້ນແຫ້ງນີ້ແຫຼະ ມາຊອຍໃສ່ ແລ້ວກະແກງໃສ່ປີກກ້ວຍກັບຍອດຫວາຍ. ຈະມີທັງນ້ຳມັນໝູນີ້ ນ້ຳມັນໝູ. ເຮົາຊິເອົາໂຕນີ້ແຫຼະ ນ້ຳມັນໝູໂຕນີ້ນີ້ ເອົາມາໃສ່ ປົນກັບຊີ້ນໂຕນີ້ນະ. ຊອຍເລີຍ ຊີ້ນແຫ້ງຂອງເຮົາ ຊີ້ນແຫ້ງທີ່ເຮົາຕາກໄວ້ມື້ນັ້ນແຫຼະ ປະຢັດກິນເທື່ອລະສາມສີ່ເສັ້ນ ເອົາມາເຮັດກິນ. ນ້ຳກະຟົດ ບາດນີ້ເຮົາຈະເລີ່ມປຸງເລີຍ ໃສ່ໝາກພິກ ກະທຽມ ໝາກແຄນເນາະ ໃສ່ເກືອ ໃສ່ແປ້ງນົວ ໃສ່ນ້ຳປາ ໃສ່ຂ່າ ຫອມແດງ ແລ້ວກະໃສ່ຊີ້ນແຫ້ງຂອງເຮົາເລີຍບາດນີ້. ບາດນີ້ເຮົາຊິໃສ່ເລີຍເນາະ ຍອດຫວາຍກັບປີກ້ວຍ ປີກ້ວຍປ່າ. ຊອຍຫອມບົວ. ນີ້ພີ່ນ້ອງ ແກງຂອງເຮົາໃກ້ຊິສຸກແລ້ວພີ່ນ້ອງ. ເອົາແອນນະ ອຳພົດແອນ. ປຸງແຈ່ວບາດນີ້. ຕອນນີ້ກະສຸກລຽບຮ້ອຍເນາະພີ່ນ້ອງເນາະ. ສຸດທ້າຍນີ້ໃສ່ຫອມບົວບາດນີ້ ຖືວ່າລຽບຮ້ອຍ. ແກງປີກ້ວຍກັບຍອດຫວາຍໃສ່ຊີ້ນແຫ້ງພີ່ນ້ອງ. ພໍດີແລ້ວ ນ້ຳສ່ຳນີ້ເລີຍ ບໍ່ຕ້ອງຕື່ມ. ສຸກລຽບຮ້ອຍພີ່ນ້ອງ. ເທລົງເລີຍ. ພໍດີເຕັມຖ້ວຍເລີຍພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງກັບເຂົ້າຂອງເຮົາ ຕົ້ມ ຫຼືວ່າແກງປີກ້ວຍໃສ່ຍອດຫວາຍ ແລ້ວກະໃສ່ຊີ້ນແຫ້ງເນາະ ແລ້ວກະມີແຈ່ວນີ້ພີ່ນ້ອງເນາະ ແລ້ວກະໝາກເດື່ອ ແລ້ວກະນີ້ໝາກອັນນີ້ ຂ້ອຍບໍ່ຮູ້ ໝາກອັນນີ້ກິນດິບກະໄດ້ຄືກັນ ຂົມໝາກອັນນີ້ເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ກິນ. ນ້ອງ ແພງກິນບໍ່? ກິນບໍ່ເຂົ້າ? ພາເຂົ້າ. ອ້າວ ໄດ້ ອ້າວ ອາຕັງ ຈາໃຫ້ດາວກະຈອກ ເຮົາຈອງຫອຍ. ດອກຄຳຈາ. ຈາຈະຮັກ.